ໃສ່ບາດຢູ່ເມກາຄັ້ງແລກເນາະ ມາເບິ່ງກັນທຸກຄົນວ່າຢູ່ວັດເມກາເປັນແນວໃດແດ່. ເຮົາຈະພາທຸກຄົນມາເບິ່ງວັດຢູ່ສະຫະລັດເນາະ ແລ້ວກະຈະມາໃສ່ບາດຄັ້ງແລກເລີຍ. ທຸກຄົນ ຕອນນີ້ເຮົາກຳລັງຊິເດີນທາງໄປໃສ່ບາດເນາະ ຢູ່ທີ່ນິວຢອກ ແລ້ວມາເບິ່ງກັນວ່າວັດຢູ່ນິວຢອກຊິເປັນຈັ່ງໃດ ເພາະວ່າເປັນຄັ້ງແລກເນາະ ໃສ່ບາດຢູ່ທີ່ເມກາ ບໍ່ຮູ້ວ່າຊິເປັນຈັ່ງໃດ. ແລະຕອນນີ້ກຳລັງເດີນທາງໄປກັບໄຕ້ຝຸ່ນເນາະ ລາວເປັນລູກເຄິ່ງ British ອັງກິດ ແລ້ວກະໄທນະ ນີ້ໜ້າລາວນະ. ຄັບ ສະຫວັດດີຄັບ. ປົກກະຕິເນາະ ເຮົາຢູ່ລາວ ເຮົາຊິມີຂັນມີໂອເນາະ ໃສ່ເຄື່ອງໃສ່ບາດຫັ້ນນະ ແຕ່ຢູ່ໃນນີ້ບິລລີບໍ່ມີ ບິລລີກໍເລີຍເອົາອັນນີ້ມາໃສ່ ແລ້ວກະຢູ່ໃນນີ້ມີກາເຟ ແລ້ວກະມີເອລເຊ ຂະໜົມແບບຢູ່ບ້ານເຮົາຕອນເຮົາໃສ່ບາດ. ແຕ່ວ່າປົກກະຕິເນາະ ບິລລີສຶກສາທຳມະກ່ຽວກັບແບບວ່າພະພຸດທະສາສະໜາແບບຂອງແທ້ຫັ້ນນະ ຄູບາຈະບໍ່ຮັບເງິນເນາະ ກໍເລີຍແບບວ່າ ກໍເລີຍບໍ່ໃສ່ເງິນ ກໍເລີຍໃສ່ແຕ່ຂະໜົມ. ສ່ວນເງິນຫັ້ນອາດຈະໄປໃຫ້ແບບວ່າຜູ້ທີ່ຄຸ້ມຄອງ ຜູ້ທີ່ດູແລວັດຫຍັງຫັ້ນນະ ແລ້ວເປັນຜູ້ທີ່ແບບປົວແປງວັດຕົວນັ້ນຫັ້ນໄດ້ ແຕ່ວ່າຖ້າໃຫ້ກັບມືຄູບາເອງຫັ້ນ ແມ່ນບໍ່ໃຫ້. And this life is sin. ແລະປົກກະຕິມື້ນີ້ນີ້ເປັນມື້ວັນອາທິດເນາະ ບໍ່ແມ່ນມື້ອອກພັນສາເລີຍເດ້ ມັນກາຍມາແລ້ວ ແຕ່ວ່າເຂົາມາຈັດໃນມື້ນີ້ເນາະ ເພາະວ່າຫຼາຍຄົນກໍໜ້າຈະວ່າງໃນມື້ດຽວກັນ ຄືມື້ວັນອາທິດ. ແລະເຮົາຈະພາໄປເບິ່ງເນາະວ່າການໃສ່ບາດຢູ່ທີ່ເມກາຈະເປັນແນວໃດແດ່ເນາະທຸກຄົນ. ທຸກຄົນ ເນື່ອງຈາກເຮົາບໍ່ມີຂັນເນາະ ເຮົາກໍເລີຍຊິມາຢືມຂັນຢູ່ວັດ. Dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Arahato sammāsambuddhassa. ຄຸນ ມີປັນຍາທິຄຸນ ມີວິສຸດທິຄຸນເນາະ. ພະພຸດທະອົງຂອງເຮົາເພິ່ນຕັດສະຮູ້ໄດ້ຢູ່ໃຕ້ຮົ່ມໂພສີ ພີ່ນ້ອງເຮົາ. ເພິ່ນບໍ່ໄດ້ຢູ່ຕັດສະຮູ້ຢູ່ຫໍປາສາດລາຊະວັງແຕ່ປະການໃດ. ເກີດເພິ່ນຈະເກີດໃຕ້ຕົ້ນໄມ້ກາງປ່າລຸມພິນີ. ຕອນ ແຫ່ປາສາດເຜິ້ງທຸກຄົນ. ຍັງດີນະ ເມື່ອຄືນນີ້ຍັງເລັວ ໃສ່ບາດມື້ນີ້ອີ່ມໃຈອີ່ມບຸນແຮງຂະໜາດທຸກຄົນ. ຫຼັງຈາກໃສ່ບາດແລ້ວ ຍັງມີອາຫານໃຫ້ເຮົາຮັບປະທານໃຫ້ທຸກຄົນ ແບບວ່າ ນອກຈາກອີ່ມບຸນອີ່ມໃຈແລ້ວ ຍັງອີ່ມທ້ອງອີກ. ແລ້ວກໍວັດຢູ່ນີ້ກວ້າງແຮງຂະໜາດເລີຍທຸກຄົນ. ເຮີ້ຍ ມື້ໜ້າຫວັງວ່າຊິໄດ້ມາອີກຄັ້ງ.